ສະບາຍດີພີ່ນ້ອງ ມື້ນີ້ມາເລັມກາເຟ ງວດສຸດທ້າຍ ງວດສຸດທ້າຍເດີ ນີ້ເດີ ກາເຟກະ ງວດນີ້ກະຮູດໝົດເລີຍເນາະພີ່ນ້ອງ ຄືວ່າເບິດລະດູແລ້ວ ຊິເກັບກ່ຽວງວດສຸດທ້າຍແລ້ວນີ້. ໃຜສົນໃຈຢາກໄດ້ກາເຟສັ່ງໄດ້ເດີ ລາຄາເປັນກັນເອງລະ. ກາເຟກໍບໍ່ງາມພີ່ນ້ອງເອີຍ ປີໜ້ານີ້ຄືຊິໝາກຢູ່ນີ້ ມີດອກຢູ່ ຈຸ້ມຢູ່ໜ້ອຍໜຶ່ງນີ້ເນາະ. ໂອ້ ແຕ່ລະຕົ້ນໝົດພີ່ນ້ອງເອີຍ. ໂອ້ຍ ສະອອນກົກຕົວນີ້ເດ້ ໝາກບໍ່ຫຼາຍເນາະພີ່ນ້ອງ ເຕື່ອຍ. ນີ້ສວນຂອງຂະນ້ອຍ ສວນຂະນ້ອຍເອງນີ້ແຫຼະ. ໂອ້ ບັນຍາກາດນີ້ກໍຖືວ່າໃຊ້ໄດ້ເນາະພີ່ນ້ອງເນາະ ຕາມປ່າຕາມສວນ ແຄມຮ່ອງແຄມຫ້ວຍ. ໂອ້ ນີ້ກໍປູກດົນແລ້ວພີ່ນ້ອງ ສວນເກົ່າ ຕັດຕອນນີ້ເດ້ ຫ້ອຍຕັດນີ້. ແຖວນີ້ກໍຕາຍໝົດ ປູກໃໝ່ ຕົ້ນນ້ອຍໆ ນ້ອຍໆ. ນີ້ ມື້ນີ້ຊິໄດ້ຢູ່ບໍ່ 10 20 ໂລນີ້. ມີໂອກາດກໍເລີຍມາຖ່າຍໃຫ້ພີ່ນ້ອງເບິ່ງເນາະ ສວນຂອງຂ້າພະເຈົ້ານີ້ລະ. ອັນນີ້ນີ້ຕາຍພີ່ນ້ອງ ແຕ່ລະປີ. ນີ້ກໍມາຕັກນ້ຳເນາະ ພັກທ່ຽງ ພັກກິນເຂົ້າທ່ຽງນີ້ລະ. ໂອ້ ປະໂທ້ ມີແຕ່ຮອຍໝູປ່າພີ່ນ້ອງເອີຍ. ນີ້ ຮອຍໃຫຍ່ ຮອຍໃຫຍ່ເລີຍນີ້. ໂອ້ ພຸ້ນ ພຸ້ນກໍມີເດີພີ່ນ້ອງເດີ ຊິຊູມໃຫ້ເບິ່ງ ຮອຍໝູປ່າພີ່ນ້ອງ ທຳມະຊາດອີ່ຫຼີຢູ່ນີ້. ໝູປ່າກໍຍັງ ຄັນວ່າມາເຮັດສວນມັນ ໂອ້ ດີແລ້ວ ໝູປ່າຊິມາດຸດ.